ທຣຳ ສັ່ງເກັບພາສີສິນຄ້າທົ່ວໂລກ 10% ໂດຍໃຊ້ອຳນາດຊົ່ວຄາວຕາມລັດຖະທຳມະນູນມາດຕາ 122. ເມື່ອວັນທີ 20 ກຸມພາ 2026 ສານສູງສຸດຂອງສະຫະລັດໄດ້ມີຄຳຕັດສິນຄັ້ງປະຫວັດສາດດ້ວຍມະຕິ 6-3 ວ່າ ປະທານາທິບໍດີ ໂດນັລ ທຣຳ ບໍ່ສາມາດນຳໃຊ້ກົດໝາຍອຳນາດສຸກເສີນທາງເສດຖະກິດລະຫວ່າງປະເທດໃນປີ 1977 IEEPA ເພື່ອກຳນົດພາສີນຳເຂົ້າໃນວົງກວ້າງໄດ້ຕາມໃຈ. ຄຳຕັດສິນນີ້ຖືເປັນການຍຸຕິນະໂຍບາຍພາສີສິນຄ້າແບບກວມລວມທີ່ທ່ານ ທຣຳ ພະຍາຍາມຊຸກຍູ້ຢ່າງໜັກ, ໂດຍສານລະບຸວ່າ ຕາມລັດຖະທຳມະນູນແລ້ວ, ອຳນາດການຈັດເກັບພາສີແມ່ນຂຶ້ນກັບສະພາຄອງເກຣສ, ບໍ່ແມ່ນອຳນາດຂອງປະທານາທິບໍດີພຽງຜູ້ດຽວ. ແນວໃດກໍຕາມ, ທ່ານ ທຣຳ ໄດ້ອອກມາຕອບໂຕ້ຄຳຕັດສິນຢ່າງຮຸນແຮງ ແລະ ໂຈມຕີຄະນະຜູ້ພິພາກສາຢ່າງໜັກ, ພ້ອມທັງປະກາດວ່າຈະຫາຊ່ອງທາງໃໝ່ ໂດຍການໃຊ້ກົດໝາຍການຄ້າປີ 1974 ມາດຕາ 122 ເພື່ອປະກາດເກັບພາສີ 10% ທົ່ວໂລກ ແທນມາດຕະການເດີມທີ່ຖືກສັ່ງໃຫ້ເປັນໂມຄະ, ຈະມີຜົນໃນວັນທີ 24 ກຸມພາ 2026 ເວລາ 00:01 ຕາມເວລາທ້ອງຖິ່ນ. ຄຳຕັດສິນນີ້ບໍ່ພຽງແຕ່ສົ່ງຜົນກະທົບຕໍ່ນະໂຍບາຍການຄ້າລະຫວ່າງປະເທດເທົ່ານັ້ນ, ແຕ່ຍັງເປັນການຢືນຢັນຫຼັກການແບ່ງແຍກອຳນາດລະຫວ່າງຝ່າຍບໍລິຫານ ແລະ ຝ່າຍນິຕິບັນຍັດຂອງສະຫະລັດຢ່າງຊັດເຈນ.